ສ່ວນຢູ່ແຂວງອັດຕະປືກໍໄດ້ມີກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງອັດຕະປືຄັ້ງທີ 12 ເຊິ່ງໄດ້ໄຂຂຶ້ນຢ່າງເປັນທາງການໃນລະຫວ່າງວັນທີ 25 ຫາ 26 ກັນຍາ 2025 ນີ້ ທີ່ຫໍປະຊຸມໃຫຍ່ຂອງແຂວງ. ກອງປະຊຸມພາຍໃຕ້ການເປັນປະທານຂອງສະຫາຍ ພົນໂທ ວັນທອງ ກອງມະນີ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງອັດຕະປື, ເປັນກຽດເຂົ້າຮ່ວມມີສະຫາຍ ນາງ ສີໄສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ, ມີບັນດາສະຫາຍ ຮອງເລຂາພັກແຂວງ, ຮອງເຈົ້າແຂວງ, ຄະນະປະຈຳພັກແຂວງ, ກຳມະການພັກແຂວງ, ບັນດາແຂກຖືກເຊີນຈາກສູນກາງ ແລະ ບັນດາແຂວງໃກ້ຄຽງ, ພະນັກງານອາວຸໂສ, ບຳນານ, ພ້ອມດ້ວຍຜູ້ແທນສົມບູນຈຳນວນ 247 ສະຫາຍ, ຍິງ 36 ສະຫາຍ, ເຊິ່ງເປັນຕົວແທນໃຫ້ແກ່ບັນດາສະຫາຍສະມາຊິກພັກທັງໝົດໃນທົ່ວແຂວງ 11,228 ສະຫາຍເຂົ້າຮ່ວມ ແລະ ເປັນຕົວແທນໃຫ້ແກ່ 11 ຊົນເຜົ່າທົ່ວແຂວງອັດຕະປື. ສະຫາຍ ພົນໂທ ວັນທອງ ກອງມະນີ ໄດ້ກ່າວວ່າ ກອງປະຊຸມໃຫຍ່ຜູ້ແທນຄັ້ງທີ 12 ຂອງອົງຄະນະພັກແຂວງອັດຕະປືໃນຄັ້ງນີ້ ຈະໄດ້ພ້ອມກັນສະຫຼຸບຕີລາຄາຄືນໝາກຜົນ, ຜົນງານ, ຜ່ານການນຳພາຊີ້ນຳ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກແຂວງ, ແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 9 ຂອງແຂວງ ຕະຫຼອດໄລຍະ 5 ປີທີ່ຜ່ານມາ ແລະ ຍັງຈະໄດ້ສະເໜີທິດທາງແຜນການໃນການພັດທະນາແຂວງອັດຕະປືໃນ 5 ປີຕໍ່ໜ້າ, ລວມທັງບັນດາໂຄງການ, ວຽກງານຈຸດສຸມຈຳນວນໜຶ່ງ, ວິໄສທັດຮອດປີ 2030. ຕະຫຼອດໄລຍະທີ່ຜ່ານມາ, ພາຍໃຕ້ການນຳພາຊີ້ນຳຂອງອົງຄະນະບໍລິຫານງານພັກ ເຫັນວ່າໄດ້ຮັບຜົນສຳເລັດໃນຫຼາຍດ້ານ, ບາງດ້ານກໍມີລັກສະນະທີ່ກ້າວກະໂດດຂະຫຍາຍຕົວໄວ ແລະ ເປັນພື້ນຖານອັນສຳຄັນໃຫ້ແກ່ການພັດທະນາໃນຕໍ່ໜ້າ. ແຕ່ຄຽງຄູ່ກັນນັ້ນກໍຍັງມີການປະເຊີນກັບສິ່ງທ້າທາຍທົດສອບຫຼາຍປະການ ທັງພາຍໃນ ແລະ ພາຍນອກ. ອັນທີ່ພົ້ນເດັ່ນແມ່ນບັນຫາຄວາມບໍ່ສະຫງົບລະຫວ່າງຊາຍແດນລາວ-ກຳປູເຈຍ, ບັນຫາປາກົດການສໍ້ລາດບັງຫຼວງໃນຂົງເຂດພັກພະນັກງານ, ເຊິ່ງໄດ້ສ້າງຄວາມເສຍຫາຍຢ່າງໃຫຍ່ຫຼວງຕໍ່ກັບແຂວງຂອງພວກເຮົາ, ການລັກລອບຂຸດຄົ້ນຊັບພະຍາກອນທຳມະຊາດແບບຊະຊາຍ, ຄວາມຂັດແຍ່ງກ່ຽວກັບບັນຫາທີ່ດິນ, ບັນຫາຄ່າຄອງຊີບສູງ, ການປະລະການຮຽນ ແລະ ປາກົດການຫຍໍ້ທໍ້ຈຳນວນໜຶ່ງໃນສັງຄົມທີ່ແກ້ໄຂບໍ່ທັນຕົກ. ທັງໝົດນີ້ກໍເປັນການທົດສອບຄວາມຮູ້ຄວາມສາມາດໃນການນຳພາຊີ້ນຳຂອງຄະນະບໍລິຫານງານພັກແຂວງ, ກໍຄືການບໍລິຫານ, ການປົກຄອງຂອງການນຳຂອງແຂວງພວກເຮົາ. ຜ່ານການເຄື່ອນໄຫວນຳພາຊີ້ນຳ, ໂດຍໄດ້ຮັບການເອົາໃຈໃສ່ຊີ້ນຳຢ່າງແທດຕົວຈິງ ແລະ ຮອບດ້ານຕໍ່ເນື່ອງຂອງສູນກາງພັກ, ລັດຖະບານ ແລະ ຄວາມເປັນເຈົ້າການ, ມີສະຕິສະດຸ້ງໄວຂອງການນຳ, ບວກກັບມູນເຊື້ອອັນດີງາມ, ຄວາມອົດທົນ ແລະ ຄວາມສາມັກຄີປອງດອງຂອງສະມາຊິກພັກ, ພະນັກງານ, ກໍຄືປະຊາຊົນບັນດາເຜົ່າທຸກທົ່ວໜ້າ, ສາມາດເຮັດສຳເລັດໜ້າທີ່ການເມືອງຂອງຕົນ, ຜ່ານຜ່າອຸປະສັກນານາປະການ, ພ້ອມກັນສຸມໃສ່ໃນການປະຕິບັດບັນດາຄາດໝາຍສູ້ຊົນຕົ້ນຕໍຄື ຫັນເອົາພະນັກງານລົງກໍ່ສ້າງຮາກຖານການເມືອງເປັນປົກກະຕິ, ການແກ້ໄຂສີ່ວາລະຂອງແຂວງ, ຈັດຕັ້ງຜັນຂະຫຍາຍວຽກງານສາມສ້າງ, ຕິດພັນກັບການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ຂະບວນການຮັກຊາດພັດທະນາ, ດຳເນີນການປັບປຸງກໍ່ສ້າງພັກໃຫ້ມີຄວາມປອດໃສເຂັ້ມແຂງ ແລະ ໜັກແໜ້ນ, ດຳເນີນຊີວິດການເມືອງ ແລະ ປັບປຸງປົວແປງພາຍໃນພັກ ນັບຕັ້ງແຕ່ຮາກຖານຂຶ້ນມາ, ແຕ່ລະໜ່ວຍພັກ, ຄະນະພັກຮາກຖານ ແລະ ອົງຄະນະພັກເມືອງຫ້າເມືອງ ແມ່ນໄດ້ສຳເລັດກອງປະຊຸມໃຫຍ່ຂອງຕົນ, ເຊິ່ງໄດ້ເສີມຂະຫຍາຍສິດປະຊາທິປະໄຕພາຍໃນພັກ, ສະມາຊິກພັກ, ພະນັກງານໄດ້ເຂົ້າຮ່ວມ ແລະ ຄົ້ນຄວ້າປະກອບຄຳຄິດເຫັນຢ່າງເລິກເຊິ່ງ. ສະເພາະການຄັດເລືອກບຸກຄະລາກອນ ແລະ ຜູ້ແທນເຂົ້າຮ່ວມກອງປະຊຸມ ກໍໄດ້ພ້ອມກັນຄົ້ນຄວ້າຢ່າງພາວະວິໄສ, ມີປະຊາທິປະໄຕ, ຜ່ານຫຼາຍຂັ້ນຕອນຕາມການຊີ້ນຳຂອງຂັ້ນເທິງ ແລະ ກົດລະບຽບຂອງພັກຢ່າງເຂັ້ມງວດ. ບົດລາຍງານການເມືອງ ແລະ ແຜນພັດທະນາເສດຖະກິດສັງຄົມ ກໍໄດ້ຜ່ານການວິເຄາະວິໄຈໄຈ້ແຍກ ດ້ວຍການດຳເນີນສຳມະນາວິທະຍາສາດ, ທາບທາມຄວາມຄິດເຫັນຢ່າງເລິກເຊິ່ງກວ້າງຂວາງ ເພື່ອຮັບປະກັນເຮັດໃຫ້ເນື້ອໃນມີຄວາມອຸດົມສົມບູນ, ສອດຄ່ອງກັບຕົວຈິງ ແລະ ສາມາດນຳໄປຈັດຕັ້ງປະຕິບັດໄດ້ຢ່າງມີໝາກຜົນ. ຕະຫຼອດໄລຍະເວລາ 2 ວັນຂອງການດຳເນີນກອງປະຊຸມ, ນອກຈາກຈະໄດ້ຮັບຟັງຮ່າງລາຍງານການເມືອງ ແລະ ແຜນພັດທະນາເສດຖະກິດສັງຄົມແລ້ວ, ກໍຍັງຈະໄດ້ຄົ້ນຄວ້າລົງເລິກຕີລາຄາບັນດາຈຸດດີຈຸດອ່ອນ, ຂໍ້ຄົງຄ້າງ, ສາເຫດ ແລະ ບົດຮຽນທີ່ຖອດຖອນໄດ້ ແລະ ຈະໄດ້ຮັບຮອງເອົາທິດທາງແຜນພັດທະນາເສດຖະກິດສັງຄົມໃນ 5 ປີຕໍ່ໜ້າ. ພ້ອມກັນນັ້ນກໍຍັງຈະຮັບຟັງການປະກອບຄຳຄິດເຫັນຂອງບັນດາຕົວແທນຈາກກົມກອງຕົວແບບ ແລະ ຄອບຄົວຕົວແບບຈຳນວນໜຶ່ງຕື່ມອີກ. ບັນຫາສຳຄັນໃນກອງປະຊຸມຄັ້ງນີ້, ບັນດາຜູ້ແທນກອງປະຊຸມຈະໄດ້ໃຊ້ສິດປະຊາທິປະໄຕ ປ່ອນບັດເລືອກເອົາຄະນະບໍລິຫານງານພັກຊຸດໃໝ່ ເພື່ອສືບຕໍ່ນຳພາຊີ້ນຳ ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ເປັນຄັນທຸງນຳໜ້າໃນທຸກວຽກງານ ແລະ ເປັນໃຈກາງຂອງການເຕົ້າໂຮມຄວາມສາມັກຄີປອງດອງປະຊາຊົນບັນດາເຜົ່າ ເພື່ອພ້ອມກັນເຮັດສຳເລັດໜ້າທີ່ການເມືອງໃນໄລຍະໃໝ່, ສ້າງໃຫ້ແຂວງອັດຕະປືກາຍເປັນແຂວງທີ່ມີການພັດທະນາຢ່າງຮອບດ້ານ. ພ້ອມດຽວກັນນັ້ນ, ຍັງຈະໄດ້ປ່ອນບັດຄັດເລືອກເອົາຜູ້ແທນໄປຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກທີ່ຈະໄຂຂຶ້ນໃນຕໍ່ໜ້ານີ້.